ບໍ່ແລ້ວ ຫາກະຮູດ. ອັນນີ້ເຂົາເອີ້ນເຂົ້າໃຫຍ່ບໍ່ ພໍ່ລະ? ໂດຍ ເຂົ້າໃຫຍ່. ເຂົ້າໃຫຍ່ອັນນີ້ເນາະ ຄືເຂົ້ານ້ອຍນີ້ຮູດແລ້ວແລ້ວ. ໂດຍ. ຄືເຮືອນ ຢູ່ໃນເຮືອນນີ້ກໍໃສ່ທັງເຂົ້າໃຫຍ່ເຂົ້ານ້ອຍບໍ່? ໃສ່ແຕ່ເຂົ້າໃຫຍ່. ໃສ່ແຕ່ເຂົ້າໃຫຍ່ຢ່າງດຽວ. ໂດຍ. ບາງຄົນວ່າເຂົ້າໃຫຍ່ນີ້ມັນຊິອ່ອນກວ່າເຂົ້ານ້ອຍບໍ່ເຈືອງ ຫຼືວ່າອັນໃດ? ເຂົ້າໃຫຍ່ໃຫຍ່ກວ່າເຂົ້ານ້ອຍ. ມັນກໍຊິສຸກຊ້າກວ່າອີກເນາະ. ໂດຍ. ຄັນປີໃດຜົນດີກໍງາມຄັກຢູ່ພີ່ນ້ອງເອີຍ ປີນີ້ກໍເຂົ້າກໍໂອເຄ ງາມ ເວົ້າງ່າຍຊະ. ຄືປ່າກ້ວຍນີ້ ປ່າກ້ວຍນີ້ຂອງຄອບຄົວເຈົ້າບໍ່ ຫຼືວ່າບໍ່ແມ່ນລະ? ສວນເຂົາເຈົ້າຫັ້ນ. ເອີ ສວນເຮືອນຫຼັງນະ? ໂດຍ. ເອີ ບໍ່ແມ່ນສວນເຮືອນໂຕເນາະ? ບໍ່ແມ່ນ. ເອົາ ຄືອັນວ່າພໍ່ກັບແມ່ໂຕນີ້ເປັນຄົນບ້ານນີ້ໄດ້ບໍ່ລະ ຫຼືວ່າເປັນຄົນບ້ານອື່ນ? ຄົນບ້ານນີ້ຄືກັນ. ອໍ ແຕ່ທີ່ເພິ່ນບໍ່ມີຢູ່ແຖວນີ້. ໂດຍ. ທີ່ເພິ່ນຢູ່ປ່າ. ໂດຍ. ມີແຕ່ທີ່ປ່າທີ່ໄຮ່ຊີ້ເນາະ. ໂດຍ. ເອີ ບັດອັນວ່າທີ່ຂອງພໍ່ເຂົາສາວຢາຄືຫຼາຍແທ້ເຈືອງບໍ່? ເຈົ້າຮູ້ຈັກສາວຢາບໍ່? ຮູ້ຈັກ. ເອີ ທີ່ລາວຫຼາຍເນາະ. ໂດຍ. ຢູ່ນັ້ນນະ ສວນລາວນະ ສວນອັນວ່າເຂົ້າ. ຄວັນກຸບເລີຍເນາະນ້ອງເນາະ. ອ່ະ ສະບາຍດີເດີນາງເດີ. ໂດຍ ກຳລັງໜຶ້ງເຂົ້າແລງ. ໂດຍ. ເອົາ ລູກກັບຜົວໄປໃສຊັ້ນນະ? ຜົວຢູ່ເຮືອນແມ່ຍ່າ. ເອົາ ຊື້ກັບເຂົ້າແລງມາຝາກ. ຂອບໃຈເດີ. ໂດຍ. ກິນຢູ່ບໍ່ເຮີ້ຍ ລາບຊີ້ນ ໂຕກິນລາບຊີ້ນຢູ່ບໍ່? ກິນຢູ່ເນາະ. ໂດຍ. ປົກກະຕິໄດ້ກິນເລື້ອຍຢູ່ບໍ່ຮັກ? ບໍ່ ບໍ່ເປັນໄດ. ດົນໆກິນເທື່ອ. ເອີ ມັນຊິສຸກງ່າຍບໍ່ເຮີ້ຍ ຄືລົມຄັກແທ້. ເອີ ລົມພັດຄັກແທ້ ບໍ່ຫາແນວມາຂັງເນາະ. ໂດຍ. ເອີ ບໍ່ໄດ້ໄປໃສບໍ່ນ້ອງມື້ນີ້? ບໍ່ ຢູ່ເຮືອນ. ຢູ່ເຮືອນ. ໂອ້ ເຂົ້າໄຮ່ກໍບໍ່ໄດ້ໄປຮູດຊ້ຳເນາະ. ໂດຍ ຝົນຕົກ. ຝົນຕົກແລ້ວບໍ່ໄດ້ໄປ. ຝົນຕົກມາຮົ່ວຢູ່ບໍ່ ອັນວ່າເຮືອນຫະ? ບໍ່. ບໍ່ຮົ່ວບໍ່? ໂດຍ. ເອີ ເອົາຟືນໃສ່ອີກ ມັນບໍ່ສຸກເດ້ເຮີ້ຍ. ເອົາ ເນາະພີ່ນ້ອງ ເປີດຄລິບມາທາງອັນວ່າລຸງເຮີມ ພີ່ນ້ອງເອີຍ ມາຫານ້ອງຫ້າງ ແລ້ວກະທັງອັນ ຊື່ຫຍັງເກາະ ຜົວລາວ ຜົວ ອາເຈືອງ ຜິດພາດມື້ວານນີ້ ພີ່ນ້ອງເອີຍ ບອກເລກລຸງໃສ່ເບິດ 800,000 ປາຍມື້ວານນີ້ ປາດ ເກືອບ 2,000 ບາດ ພີ່ນ້ອງ ມື້ວານນີ້ນະ. ບໍ່ແມ່ນເດ້ ສາມເຈົ້າເບິດລ້ານກັບ 20,000 ຊື້ເລກມື້ວານນີ້ ພໍດີເບິດ 2,000 ປາຍ. ໂພດໂພຍັງວ່າຢູ່. ໂອ້ຍ ກຳລັງວ່າຊິເອີ້ນອາຈານເຈືອງ ພີ່ນ້ອງເອີຍ. ມື້ຄືນນີ້ອອກຫຍັງ ເລກຫຍັງນະ ບໍ່ໄດ້? ອອກເລກແຫຼວ. ອອກເລກແຫຼວເນາະ 725 ບໍ່? ແມ່ນ 725. 725 ພີ່ນ້ອງເອີຍ. ນ້ອງບອກມື້ວານນີ້ບໍ່ມີຈັກໂຕເລີຍ. ແມ່ນແນ່ເນາະ. ແມ່ນ. ຄົນເຮົາມັນຊິແມ່ນຕະຫຼອດມັນກໍບໍ່ໄດ້ເດ້ພີ່ນ້ອງເອີຍ ຄົນເວົ້າ ຊ່າງເວົ້າຫຼາຍ ແມ່ນຕະຫຼອດ ເຂົາເຈົ້າກໍບໍ່ໃຫ້ເຮັດຫຍັງແລ້ວ ໃຫ້ຕັ້ງແຕ່ຊົງຢ່າງດຽວແລ້ວ. ຂ້ອຍມາຕາມເລກເຜິ້ງເລກໄທອີກ ຫາຍຈ້ອຍ ຖືກແຕ່ເລກເກົ້າ. ມັນອອກຫຍັງເລກໄທນະ? ສະບາຍດີເດີ ອອກເລກແມວກັບເລກ 8 ແລະ 87 ນີ້ມັນເລກຫຍັງ? 87 ເລກລິນ. ເລກລິນບໍ່? ຖ້າເຂົາຈຳບໍ່ຜິດ ເລກລິນຫຼືເລກໝິ່ນນີ້ແຫຼະ. ຂ້າງລ່າງອອກ 87 ຂ້າງເທິງອອກ 98. 98 ໂອ້ ໂດຍ ເລກແມວປ່າ ອອກເລື້ອຍເດ້ພີ່ນ້ອງເອີຍ ແມວປ່າກໍໄດ້ເນາະ. ເອົາ ພີ່ນ້ອງຝັ່ງໄທຜູ້ໃດຖືກລາງວັນທີໜຶ່ງກໍຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ຂໍໃຫ້ໂຊກດີ ເຮັງໆປັງໆ. ລຸງບໍ່ໄດ້ຊື້ເລີຍ ລຸງຫຼາບແຕ່ມື້ຄືນນີ້ເລີຍ. ຊື້ເລກລາວຢ່າງດຽວ ເລກໄທບໍ່ໃກ້ເລີຍມື້ນີ້. ຢາກວ່າຢາກຕາມເບິ່ງຫັ້ນແຫຼະ ຢ່າວ່າເພິ່ນມາອອກ. ຢ້ານເພິ່ນມາອອກ. ຢ້ານເພິ່ນມາອອກໄທ. ເຈືອງໄປໃສຊະ? ເຈືອງຢູ່ເຮືອນຍ່າບໍ່ນ້ອງ? ສຸມໄຟໃສ່ຫວດເຂົ້າຢູ່. ຫົດເຂົ້າກໍບໍ່ເອົາສັງກະສີມາຂັງ ກໍບໍ່ສຸກງ່າຍແລ້ວ. ອາຍແລ້ວບໍ່ນ້ອງ? ມັນອາຍຍັງ? ອາຍຂຶ້ນແລ້ວບໍ່? ລາວຮູ້ຈັກບໍ່ວ່າອາຍນີ້ ເວົ້າພາສາບ້ານເຮົາ. ອາຍຂຶ້ນ ຮູ້ຈັກແລ້ວບໍ່? ມັນຄວັນຂຶ້ນແລ້ວບໍ່? ຄວັນຂຶ້ນແລ້ວບໍ່? ຍັງຢູ່. ໂອ້ຍ ລຸງວ່າ 6 ໂມງແລງພຸ້ນແຫຼະຊິໄດ້ກິນມື້ນີ້ນະ. ເອົ້າ ອີ່ຫຼີເດ້ພີ່ນ້ອງເອີຍ ລົມພັດວີໆຢູ່. ຊື້ລາບມາໃຫ້ນ້ອງເພິ່ນພີ່ນ້ອງເອີຍ. ເອົາເນາະ ຈັ່ງໃດລຸງກະ ໂດຍ ຈັ່ງໃດລຸງກໍຕ້ອງກາບສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະພີ່ເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ. ມາພໍ້ກັບອີ່ຫຼ້າຮັງ ບໍ່ໄດ້ໄປໃສ ຮູດເຂົ້າຮູດນ້ຳກໍບໍ່ໄດ້ໄປມື້ນີ້ເນາະ. ໂດຍ ຝົນຕົກ. ຝົນຕົກແລ້ວໄປບໍ່ໄດ້ເນາະນ້ອງເນາະ. ໂດຍ ມັນເປື້ອນ. ມັນເປື້ອນ. ຂຶ້ນພູຢູ່ບໍ່ເຮີ້ຍ? ບໍ່ ຢູ່ພຸ້ນ. ໄກບໍ່? ໄກ ໄກ. ກໍຖືວ່າໄກເຕີບເນາະຫຼ້າເນາະ. ທາງອາເຈືອງໝົດເທົ່າໃດມື້ຄືນ ອາເຈືອງ? ບໍ່ຮູ້ຈັກ. ໂດຍ. ໂອ້ຍ ເຈືອງເອີຍ ໃສລະ ມາເຄຍກັນດູເຮົານະ. ໄດ້ກິນແຕ່ລາບຫັ້ນແຫຼະໂຕມື້ນີ້ນະ. ມາແລ້ວພີ່ນ້ອງເອີຍ ມາແລ້ວ. ອັນໝໍເລກເຮົາຜິດພາດເມື່ອວານນີ້. ໂອ້ ຄັນຖືກຕະຫຼອດກໍບໍ່ໄຫວແລ້ວເນາະ ເຈືອງເນາະ. ບໍ່ໄດ້ເຮັດຫຍັງແລ້ວເນາະນ້ອງເນາະ. ເອົາ ສະບາຍດີ. ໂດຍ ໂດຍ ໂດຍ. ຄືບໍ່ຫາແນວອັນຂັງອັນລົມໄວ້ແດ່ລະ ມັນຄືຊິໄດ້ກິນງ່າຍຢູ່ບໍ່ລະເຮີ້ຍ? ບໍ່ໄດ້ເຮັດບໍ່? ບໍ່ເຮັດ. ເບິດເທົ່າໃດໂຕມື້ວານນີ້? ເບິດແສນໜຶ່ງ. ເບິດແສນໜຶ່ງ. ໂດຍ. ລຸງເບິດລ້ານກັບ 20 ພັນມື້ວານນີ້. ແຕ່ລຸງກໍບໍ່ໄດ້ຊື້ເລກເຈົ້າຢ່າງດຽວດອກ ລຸງຊື້ເລກເຜິ້ງກັບເລກກັນວ່າ ເລກນາກນ້ຳ ເລກເຜິ້ງ ເລກນາກນ້ຳ ແລ້ວກໍຊື້ເລກແດ່ພີ່ນ້ອງ ສອງສາມ ໂຕລະແສນ ມັນເຂົ້າໂຕລະແສນປາຍ ມັນກໍເລກຫົກໂຕ ມັນກໍເບິດລ້ານກວ່າມື້ວານນີ້. ອ້າຍ ບໍ່ເປັນຫຍັງ. ໄດ້ຊື້ເລກໄທຢູ່ບໍ່ມື້ນີ້? ບໍ່. ບໍ່ໄດ້ຊື້ເນາະ. ໂດຍ. ຖ້າຊື້ແຕ່ເລກລາວກໍພໍແລ້ວເນາະເຮີ້ຍເນາະ. ໂດຍ. ບໍ່ໄດ້ໄປໃສບໍ່ລະມື້ນີ້? ໄປແກ່ກ້ວຍ. ໄປແກ່ກ້ວຍ. ໂດຍ. ຮັບຈ້າງເພິ່ນບໍ່? ໂດຍ. ເພິ່ນໃຫ້ເປັນຖ້ຽວ ຫຼືວ່າໃຫ້ເປັນແບບໃດ? ເປັນຖ້ຽວ. ຖ້ຽວໜຶ່ງໄດ້ຈັກ? ຖ້ຽວ 60. ຖ້ຽວລະ 60 ພັນ. ໂດຍ. ໃກ້ໄກບໍ່ກ່ຽວບໍ່ເຮີ້ຍ ຫຼືວ່າແນວໃດເຮີ້ຍ? ໄກແຫຼະ ຕັດມາແຕ່ສວນແລ້ວເອົາໄປຫວຽດອີກ. ສົມມຸດວ່າເຮົາໄປແກ່ມາແຕ່ພູພຸ້ນ ແກ່ມາແຕ່ສວນພຸ້ນ. ໂດຍ. ລົງມາທາງດຳນີ້. ໂດຍ. ແລ້ວແກ່ໄປຫວຽດອີກ. ໂດຍ. ຖ້ຽວລະ 60 ພັນ. ໂດຍ. ເອົາ ມັນຊິເຫຼືອຫຍັງເຮີ້ຍນະ? ນ້ຳມັນເຮົາມັນຊິໄດ້ຫຍັງນະ? ບໍ່ ລົດຫວຽດເລີຍ. ອໍ ລົດເຂົາເລີຍ. ໂດຍ. ອໍ ຄືແບບວ່າເຮົາຂັບຢ່າງດຽວແມ່ນບໍ່ເຈືອງ? ໂດຍ. ຄືເຈົ້ານີ້ໄດ້ຮັບຂັບຢ່າງດຽວ. ໂດຍ. ກ້ວຍກໍກ້ວຍເຂົາເອງບໍ່? ກ້ວຍເຂົາເອງ. ກ້ວຍຫວຽດເອງ. ໂດຍ. ລົດເຂົາເອງ ນ້ຳມັນເຂົາເອງ. ໂດຍ. ແຕ່ຂັບຊື່ໆ. ຂັບຊື່ໆ. ໂດຍ. ຄືມື້ນີ້ເຈົ້າໄປໄດ້ຈັກຖ້ຽວມື້ນີ້? ຖ້ຽວໜຶ່ງ. ໄດ້ຖ້ຽວດຽວ. ໂດຍ. ຖ້ຽວດຽວນີ້ຄືໄດ້ 60 ພັນ. ໂດຍ. ມີບໍ່ເຮີ້ຍ ມື້ໜຶ່ງແບບໄດ້ສາມຖ້ຽວສີ່ຖ້ຽວຊິມີບໍ່? ບໍ່ມີ ມີແຕ່ຖ້ຽວໜຶ່ງ. ຄັນຍາມແບບແດດຫວຽດນາມຫັ້ນໄດ້ຢູ່. ຍາມຫວຽດກິນຫຍັງ. ອໍ ຫວຽດກິນກຸດນະ. ໂດຍ. ຍາມຫວຽດກິນກຸດນະໄດ້ເນາະ. ໂດຍ. ຄືຊຸມື້ນີ້ຄືແບບວ່າເຂົາແກ່ໄປບໍ່ຫຼາຍ. ໂດຍ. ຄືມື້ລະຖ້ຽວເນາະ. ໂດຍ. ຄັນຊ່ວງຫວຽດກິນກຸດ ຊ່ວງກຸດຈີນນີ້ ຫຼືວ່າເສດຖະການຂອງຫວຽດຊີ້ເນາະ. ໂດຍ. ແບບນັ້ນນະ ພໍໄດ້ຢູ່. ໂດຍ. ມັນບໍ່ກ່ຽວວ່າເຮົາໄປຊ້າໄປໄວແມ່ນບໍ່? ຄັນວ່າສົມມຸດວ່າເຂົາຈ້າງຫຼາຍຖ້ຽວ ເຮົາກໍໃຫ້ເຮັດໃຫ້ເຂົາໄດ້ແມ່ນບໍ່ເນາະ? ໂດຍ. ອັນນີ້ເຂົາຈ້າງມື້ລະຖ້ຽວ. ໂດຍ. ມັນບໍ່ກ່ຽວກັບເຮົາແກ່ເນາະ. ຄັນສົມມຸດວ່າຫວຽດວ່າມື້ນີ້ມາຈ້າງເຈົ້າສາມຖ້ຽວນີ້ ກໍເຮົາເຮັດໃຫ້ເຂົາໄດ້ບໍ່? ກໍຊິໄດ້ຢູ່. ມັນໄກບໍ່ນ້ອງ ຈາກຂຶ້ນໄປພູນີ້? ກໍບໍ່ໄກປານໃດ. ແຕ່ວ່າທາງຍາກ. ທາງເຮົາຂຶ້ນນະເນາະ. ໂດຍ. ຄັນບໍ່ເກັ່ງອີ່ຫຼີນີ້ບໍ່ໄດ້ເດ້ເນາະ ເນາະ. ບໍ່ຊິນອີ່ຫຼີນີ້. ທາງຍາກ ຄັນລົ້ມແລ້ວກໍແລ້ວເລີຍ. ກ້ວຍກໍປະ. ມັນເພໝົດກ້ວຍ. ຄືລະວັງຕົວດຽວແຫຼະເນາະ. ໂດຍ. ເປັນຫຍັງເຮີ້ຍ ຕື່ນນອນມາແລ້ວມາທຳ ເບິ່ງກັນຄັກແນ່ແທ້ດຽວນີ້ ເຮີ້ຍ ຍິ້ມເປີຍໆເພິ່ນນະ. ເອົ້າ ເອົ້າ ເຮົາດີໃຈຫຍັງເຮີ້ຍ ບໍ່ ນອນນະ ພໍ່ກັບແມ່ກາງມຸ້ງໄວ້ໃຫ້ຢູ່ບໍ່ ນອນນະ? ກາງມຸ້ງຢູ່. ໄຄຢູ່ເດ້ເຮີ້ຍ ນອນຕອນແລງຊິຕ້ອງກາງມຸ້ງໃຫ້ລູກເດ້ ລູກຫຼາເອີຍ ບໍ່ໄດ້ເດ້ ມັນມ່ວນຍຸງເດ້ເຮີ້ຍ ຍຸງແຫຼະຊິຫາມເອົາ ແມ່ນຫຍັງດອກພີ່ນ້ອງເອີຍ ຍຸງ ໂອ້ຍ ຍາມແລງຊິ ໃກ້ໜອງນ້ຳຊ້ຳ. ຄືອັນວ່າເຂົາເຈົ້ານ້ອງໆເພິ່ນເຮັດອັນວ່າອັນຫຍັງແນວຍິງໜູນະ ໄປເຂົາເຈົ້າໄດ້ຢູ່ບໍ່ ອັນອາເຈືອງຢູ່ມື້ນີ້? ກະໄດ້ຢູ່. ມັນກິນເຂົ້າບໍ່ເຮີ້ຍ ຫຼືວ່າກິນຫຍັງ? ໂດຍ ມັນກິນເຂົ້ານາ. ແປວ່າຄືເຂົາເຈົ້າໄປຢູ່ນຳນາ ໄປນຳໄຮ່ນາຫຍັງ ຢູ່ໄຮ່? ຢູ່ນາ. ອໍ ເວລາມັນກິນແລ້ວກະເຫັນ ໄດ້ຍິນສຽງ. ເອີໆ ໆ ເອົາໜ້າຍິງ ເອົາໜ້າຍິງເອົາ. ໂດຍ. ເຈົ້າກໍເຄີຍໄປບໍ່ລະ? ເຮົາກະຫາກະເຮັດນາຢູ່. ຫາແຕ່ເຮັດ ໄປແຕ່ເກົ່າພໍໄດ້ກິນຢູ່ບໍ່ ໄປແຕ່ເກົ່າ? ໂດຍ. ນາຢູ່ໃນບ້ານນີ້ບໍ່ ຫຼືວ່ານາຄົນບ້ານອື່ນ? ນາບ້ານອື່ນ ບ້ານດົງ. ອໍ ນາໄທບ້ານດົງເນາະ. ໂດຍ ມານາຄົນໃນບ້ານດົງ ແຕ່ວ່າເຂົາເຮັດໃນນີ້. ອໍ ຄືຮອດຍາມມັນລົງກິນແລ້ວ ແບບວ່າມັນລົງໄປກັດເຂົ້າແລ້ວ ມັນໄດ້ຍິນສຽງມັນຮ້ອງມັນຫຍັງຊີ້ເນາະ. ໂດຍ. ມັນມີແນວລໍ້ບໍ່ເຈືອງ ຫຼືວ່າບໍ່ມີ? ບໍ່ມີ. ເຍືອງເອົາຊື່ໆນີ້. ເຍືອງເອົາ. ມັນຫຼາຍປານນັ້ນບໍ່ເຮີ້ຍ? ໂດຍ. ຄືເຫັນນ້ອງໆເພິ່ນຕຽມມັນວ່າແນວຍິງໜູນະ ພີ່ນ້ອງເອີຍ ແບບວ່າເຮົາເຮັດນາເນາະ ເຈືອງເນາະ ຍິງເອົາເນາະ. ໂດຍ. ແບບເດັກສັກໆເອົາໄດ້ບໍ່ເຮີ້ຍ? ບໍ່ທັນ. ຜູ້ແມ່ນສັກໄດ້. ຜູ້ແມ່ນລະເອົາໜ້າຍິງ. ເອົາໜ້າຍິງເອົາ. ໄປນີ້ໄປກັນເປັນກຸ່ມເລີຍເນາະ. ໂດຍ. ພາກັນອ້ອມເອົາ. ໂດຍ. ມີໝາໄລ່ບໍ່ເຈືອງ? ມີ. ບໍ່ມີ. ບໍ່ມີ. ມີແຕ່ເຍືອງເອົາ. ມີແຕ່ຄົນຢ່າງດຽວເລີຍ. ໂດຍ. ເຂົາວ່າສອນມາຫຍັງກໍເຫັນເຂົາເຈົ້າເຮັດກັນແຊວໆຢູ່ ເຂົາເຈົ້າກໍໄປ ກໍໄປນຳກັນຊີ້ເດ້ເນາະ. ໂດຍ. ໂອ້ ຢູ່ບ້ານໃດສອນ ຢູ່ບ້ານໃດເຈືອງ ໄປກ້ານນະ ໄປກ້ານຢູ່ບ້ານໃດ? ກໍແຖວບ້ານເຮົານີ້. ນາຄົນບ້ານດົງ ນາໃນບ້ານ ເຂົາເຈົ້າມາມີທີ່ຢູ່ພີ້ ເຂົາເຈົ້າມານີ້ເນາະ. ຮອດຍາມມັນລົງມາກິນເຂົ້າແລ້ວ ແຊວໆເດ້ເນາະເຮີ້ຍເນາະ. ໂດຍ. ແຕ່ໄປກ້ານໜູນີ້ນີ້ ມັນຕ້ອງໄປແຕ່ຫົວແລງ ຢູ່ບ້ານລຸງນີ້ ຊ່ຳນີ້ໄປລະ ຄ່ຳແລ້ວມັນອອກມາໂລດໃດ. ໂດຍ. ຄັນໄປເດິກແລ້ວມັນກໍບໍ່ຄ່ອຍເຫັນປານໃດພີ່ນ້ອງເອີຍ. ແຕ່ຫົວແລງແບບມັນມາຫຼາຍ. ໂດຍ ມັນມາແຕ່ຫົວແລງໜູນະ ມາແຕ່ຫົວແລງໆນັ້ນແຫຼະ. ມັນບໍ່ມີແນວສັ່ນນະ ບໍ່ມີແນວລໍ້ຕິ ເຍືອງໃຜເຍືອງມັນເລີຍ. ໂອ້ຍ ອັນນັ້ນກໍໄດ້ຍິ້ມເປີຍໆຢູ່ເນາະເຮີ້ຍ. ອາລົມດີຂະໜາດເລີຍ. ເຂົາບໍ່ສ່ຽງ ໜ້າຈະແມ່ນມື້ອື່ນບໍ່ຈັກແລ້ວພີ່ນ້ອງເອີຍ ເພິ່ນອາດຈະເດີນທາງຂຶ້ນມາ ບໍ່ສ່ຽງ ອັນນີ້ອາດຈະເປັນມື້ອື່ນ ບໍ່ແມ່ນມື້ອື່ນກໍໜ້າຈະເປັນມື້ຮື. ເພິ່ນໄດ້ບອກຢູ່ບໍ່ລະວ່າເພິ່ນຊິລົງໄປຈັກມື້? ລາວວ່າສາມມື້. ສາມມື້ ເພິ່ນລົງໄປໄດ້ສອງມື້ນີ້ແຫຼະເນາະ. ໂດຍ. ສາມມື້ອື່ນນີ້ແຫຼະພີ່ນ້ອງເອີຍ ເພາະວ່າມື້ນີ້ມີບຸນອອກພັນສາຢູ່ບ້ານບຸນແຂ່ງເຮືອ ຢູ່ບ້ານລຸງຫະ. ໜຶ້ງເຂົ້າກໍຄ່ຳເຕີບເນາະມື້ນີ້ເນາະ. ໂດຍ. ອັນນີ້ໄຄແນ່ເຮົາໜຶ້ງກິນເອງ ເຮົາຢູ່ເຮືອນເຮົາເອງແລ້ວຫວາ. ໂດຍ. ລາບລຸງຊື້ມາໃຫ້ກໍອີ່ມລະ ສ່ຳນັ້ນກໍເຫຼືອກິນຊ້ຳບໍ່ຈັກລຸງວ່າ. ໂດຍ. ໄດ້ກິນຊະສອງຄາບພຸ້ນແຫຼະເນາະເຮີ້ຍເນາະ. ໂດຍ. ປົກກະຕິກໍໄດ້ກິນເລື້ອຍຢູ່ບໍ່ລະ ພວກລາບພວກຫຍັງຊີ້ໄດ້ກິນເລື້ອຍຢູ່ບໍ່ ຫຼືວ່າ ເຫຼືອຢູ່. ແຕ່ສ່ວນຫຼາຍກໍບໍ່ຄ່ອຍໄດ້ຊື້ກິນນຳເນາະເຈືອງເນາະ. ໂດຍ. ຄັນກິນກໍເປັນການເປັນງານເນາະເຮີ້ຍເນາະ. ອັນຫຍັງເພິ່ນເອີ້ນວ່າເອົາແຮງເອົາມັນເນາະ. ໂດຍ. ອອກແຮງເອົາມັນ ແລ້ວກໍຮູດເຂົ້າ ຮູດເຂົ້ານີ້ເພິ່ນເອົາແຮງກັນຢູ່ບໍ່ ອັນເຈືອງ? ຮູດເຂົ້າກໍຮູດໃຜຮູດມັນ. ຄັນເອົາມັນນີ້ເອົາແຮງເນາະ. ໂດຍ. ຄັນມັນຕົ້ນເອົາແຮງ. ເພາະວ່າມັນຕ້ອງເອົາມື້ດຽວແລ້ວມື້ດຽວເນາະຫຼະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຟືນກັບຟືນນັ້ນວ່າບໍ່ຄ່ອຍນີ້ປານໃດ ຟືນໄມ້ຕາຍໝາດ ມັນກໍເລີຍບໍ່ຄ່ອຍລຸກປານໃດ ມັນບໍ່ຫ້າວຄັກປານໃດ. ເພາະວ່າສະໄໝນີ້ແບບໄມ້ມັນກໍເລີ່ມໜ້ອຍລົງ ໄມ້ກໍບໍ່ຄ່ອຍຫຼາຍ ຟືນກໍຫາຍາກຂຶ້ນເນາະຫຼະເນາະ. ໂດຍ. ເພາະວ່າຂະໜາດວ່າ ຜູ້ ພີ່ນ້ອງເອີຍ ທາງໄປທາງອັນປ່າຊ້າບ້ານນ້ອງນີ້ກໍຍັງໄປທາງພຸ້ນກໍມີແຕ່ປ່າໄມ້ ໄມ້ໄລ່ເນາະ ສ່ວນຫຼາຍເນາະ. ໂດຍ. ຢູ່ທາງນີ້ຕົ້ນໄມ້ບໍ່ຄ່ອຍມີເດ້ເນາະ ເນາະ ກົກໄມ້ເນາະ. ໂດຍ ບໍ່ມີຕົ້ນໄມ້ ບິດແນ່ ເຂົາ ໂດຍ ເຂົາຖາງເຮັດປ່າກ້ວຍປ່າບິກເນາະ. ໂດຍ. ສ່ວນຫຼາຍກະເຂົາເຈົ້າຊິໄປເອົາຫຍັງນະ ໄມ້ຢາງພາລາ ອັນກົກຢາງພາລາມັນຕາຍແລ້ວ ເຂົາເຈົ້າກໍໄປຫາເອົາງ່າເອົາຫຍັງມັນມາໄວ້ຈຸໄຟ. ລຸງກໍມື້ຄືນນີ້ກໍນອນ ປຸ ພີ່ນ້ອງເອີຍ ນອນຢູ່ວຽງໄຊ ເພື່ອຊິຂຶ້ນມາຮອດພີ້ກໍຄ່ຳແດ່ ແວະຫຼິ້ນນຳນ້ອງຫົວ ໄປຕັກນ້ຳຕັກໃນຢູ່ຫັ້ນ. ຝົນກໍຕົກເລື້ອຍເນາະ ເຈືອງເນາະ. ໂດຍ. ຮູດເຂົ້າໄຮ່ໃກ້ຊິແລ້ວແລ້ວບໍ່ ເຮືອນໂຕ? ກະຍັງບໍ່ແລ້ວ ຫາກະຮູດ. ອັນນີ້ເຂົາເອີ້ນເຂົ້າໃຫຍ່ບໍ່ ບໍ່ລະ? ໂດຍ ເຂົ້າໃຫຍ່. ເຂົ້າໃຫຍ່ອັນນີ້ເນາະ ຄືເຂົ້ານ້ອຍນີ້ຮູດແລ້ວແລ້ວ. ໂດຍ. ຄືເຮືອນ ຢູ່ໃນເຮືອນນີ້ກໍໃສ່ທັງເຂົ້າໃຫຍ່ເຂົ້ານ້ອຍບໍ່? ໃສ່ແຕ່ເຂົ້າໃຫຍ່. ໃສ່ແຕ່ເຂົ້າໃຫຍ່ຢ່າງດຽວ. ໂດຍ. ບາງຄົນວ່າເຂົ້າໃຫຍ່ນີ້ມັນຊິອ່ອນກວ່າເຂົ້ານ້ອຍບໍ່ ເຈືອງ ຫຼືວ່າອັນໃດ? ເຂົ້າໃຫຍ່ໃຫຍ່ກວ່າເຂົ້ານ້ອຍ. ມັນກໍຊິສຸກຊ້າກວ່າອີກເນາະ. ໂດຍ. ຄັນປີໃດຝົນດີກໍງາມຄັກຢູ່ພີ່ນ້ອງເອີຍ ປີນີ້ກໍເຂົ້າກໍໂອເຄ ງາມ ເວົ້າງ່າຍຊະ. ຄືປ່າກ້ວຍນີ້ ປ່າກ້ວຍນີ້ຂອງຄອບຄົວເຈົ້າບໍ່ ຫຼືວ່າບໍ່ແມ່ນລະ? ສວນເຂົາເຈົ້າຫັ້ນ. ເອີ ສວນເຮືອນຫຼັງນະ? ໂດຍ. ເອີ ບໍ່ແມ່ນສວນເຮືອນໂຕເນາະ? ບໍ່ແມ່ນ. ເອົາ ຄືອັນວ່າພໍ່ກັບແມ່ໂຕນີ້ເປັນຄົນບ້ານນີ້ໄດ້ບໍ່ລະ ຫຼືວ່າເປັນຄົນບ້ານອື່ນ? ຄົນບ້ານນີ້ຄືກັນ. ອໍ ແຕ່ທີ່ເພິ່ນບໍ່ມີຢູ່ແຖວນີ້. ໂດຍ. ທີ່ເພິ່ນຢູ່ປ່າ. ໂດຍ. ມີແຕ່ທີ່ປ່າທີ່ໄຮ່ຊີ້ເນາະ. ໂດຍ. ເອີ ບັດອັນວ່າທີ່ຂອງພໍ່ເຂົາສາວຢາຄືຫຼາຍແທ້ ເຈືອງບໍ່? ເຈົ້າຮູ້ຈັກສາວຢາບໍ່? ຮູ້ຈັກ. ເອີ ທີ່ລາວຫຼາຍເນາະ. ໂດຍ. ຢູ່ນັ້ນນະ ສວນລາວນະ ສວນອັນວ່າເຂົ້າ ລາວເຮັດເຂົ້າ ປີໜຶ່ງພີ່ນ້ອງເອີຍ ໄດ້ 80 60 80 ສອບພຸ້ນເດ້ ປີໜຶ່ງນະ. ເຂົາເຮັດຢູ່ພູ. ເອີ. ຢູ່ເຂດເຂົາ. ເອີ ເຂົາເຈົ້າເຮັດຢູ່ໄກແມ່ນບໍ່ລະ? ໂດຍ. ລາວໄດ້ເຂົ້າ ລາວກໍໃສ່ເປົາ ແລ້ວກໍ ແກ່ມາ. ແກ່ມາ. ເອີ ອັນນັ້ນນະ ມັນເປັນດິນຂອງລາວເອງບໍ່? ດິນເຂົາ. ອໍ ດິນຂອງເຂົາ. ເອີ ລາວຂໍເຮັດໄຮ່ຊື່ ຂໍເຮັດໄຮ່ເຮັດສວນຊື່ຊີ້ເນາະ. ໂດຍ. ເອີ ແຕ່ວ່າລາວໄລ່ຫຼາຍດີເດ້ແຕ່ລະປີເນາະ ເນາະ ເຈືອງເນາະ. ໂດຍ. ແຕ່ລູກລາວ ໂອ້ຍ ພີ່ນ້ອງເອີຍ ຈົນບໍ່ມີເວລາເຮັດຫຍັງເລີຍ. ນ້ອງຫຍັງວະ ນ້ອງຊື່ຫຍັງ ອ້າຍເຈືອງ ລູກສາວລາວອີກຄົນໜຶ່ງ ນ້ອງອາຍາ? ນ້ອງພາ. ນ້ອງພາ ອີຫຼ້າພາແທບຈະບໍ່ໄດ້ເຮັດຫຍັງເລີຍກັບລູກຊາຍຜູ້ນ້ອຍລາວ. ເອີ ແຕ່ທາງໄຮ່ເຈົ້າກໍໄປທາງດຽວກັນບໍ່? ຕ່າງກັນ. ເອົາໄປຄົນລະທາງ. ໂດຍ. ເອີ ໄຮ່ບໍ່ສອນໄປທາງນັ້ນບໍ່? ໄຮ່ບໍ່ສອນ. ໄຮ່ບໍ່ສອນແມ່ນແຫຼະ. ເອີ. ໂອ້ຍ ໄກ ທາງຍາກ ຄັນຝົນນ້ອຍນີ້ກໍລົດໄປບໍ່ໄດ້. ອໍ. ມັນມື່ນ. ມັນມື່ນເນາະລະເນາະ. ວ່າງ່າຍຄືແບບ ຄືຝົນຄືມື້ນີ້ນີ້ໄປບໍ່ໄດ້ເລີຍ. ບໍ່ໄດ້. ຍ່າງກໍແທບຈະບໍ່ໄດ້ເລີຍແຫຼະເນາະ. ໂດຍ. ຄືນ້ອງພາລາວວ່ານີ້ ຄັນຄືລົ້ມນີ້ຄືຈົບໂລດລາວວ່າ. ໂດຍ ແມ່ນ. ລົ້ມນີ້ຄືຮຽບຮ້ອຍໂລດລາວວ່າ. ມັນຢູ່ພູອີ່ຫຼີເດ້ ລາວໄປເຮັດນະ ລຸງ ລາວຊວນລຸງໄປຢູ່ ແຕ່ລຸງບໍ່ໄປນຳ ແຕ່ກີ້ພີ່ນ້ອງເອີຍ ຕັ້ງແຕ່ເຮັດເຮືອນໃຫ້ທາງນ້ອງເພິ່ນແຕ່ກີ້ພຸ້ນ. ເອົາ ໄຮ່ເຈົ້າບໍ່ໄດ້ໄກປານໃດບໍ່ ສະລະ? ໄຮ່ເຮົາໃກ້ໆນີ້. ເອີ ທາງອັນວ່າຜີປ່າຊ້ານີ້ບໍ່ ຫຼືວ່າຮອດໄດ້ບໍ່? ເບິດວິດຜີປ່າຊ້າຫັ້ນກໍຮອດ. ອໍ ໂດຍ ໂດຍ ໂດຍ. ຜີປ່າຊ້າກໍຮົກ ຮົກ ຮົກໂພດຮົກໂພເນາະ ຜີປ່າຊ້າບ້ານໂຕ ຂ້າມຫ້ວຍຂ້າມຮ່ອງ ໂອ້ຍ ລຳບາກ. ຢູ່ບ້ານລຸງບໍ່ໄດ້ຮົກໃດ ຢູ່ແຄມທາງບ້ານລຸງນະ. ໂດຍ. ຢູ່ຕິດທາງແບບນີ້ແຫຼະ ບ້ານລຸງບໍ່ໄດ້ແບບ ບໍ່ໄດ້ຮົກແບບຄືບ້ານເຈົ້າໃດ. ບ້ານເຈົ້າ ປາດໂທ້ ໄປສົ່ງສະການແມ່ຕູ້ນັ້ນພີ່ນ້ອງເອີຍ ໄປເທື່ອໜຶ່ງຕະກີ້ພຸ້ນ. ເອົາ ພີ່ນ້ອງ FC ມາຖາມກັນແຊວແຊວ ມື້ວານນີ້ນ້ອງບອກເລກຕົວໃດວ່າຊັ້ນວ່າ ຄືຊິຜິດຫວັງຫຼາຍຄົນຢູ່ດອກມື້ວານນີ້. ເອົາ ຢ່າວ່າກັນເດີພີ່ນ້ອງເດີ ໃຜກໍບໍ່ຮູ້ຕົວນີ້ເນາະຫຼ້າເນາະ. ໂດຍ. ໃຜກໍບໍ່ຮູ້ວ່າມັນຊິອອກ ແຄ່ວ່າເຮົາມັກເຮົາຝັນກ່ຽວກັບຕົວນີ້ຊື່ພີ່ນ້ອງເອີຍ. ຄັນມັນອອກກໍດີ ຄັນມັນບໍ່ອອກກໍບໍ່ເປັນຫຍັງ. ຄືການຊື້ເລກນີ້ກໍເປັນເລື່ອງດວງອັນໜຶ່ງພີ່ນ້ອງເອີຍ. ເຮົາບໍ່ຈະໄປຫວັງນຳມັນຫຼາຍ ຢ່າໄປຄຽດນຳມັນຫຼາຍ. ຄັນຄຽດນຳມັນຫຼາຍເກີນໄປ ຄັນວ່າຫວັງນຳມັນຫຼາຍເກີນໄປກໍເອົາແຫຼະບາດທີນ້ອງເນາະ ຊີຣຽສແຫຼະບາດທີນີ້ ບໍ່ຢາກກິນເຂົ້າກິນນ້ຳແຫຼະ ເລກບໍ່ຖືກມາແຕ່ດົນນີ້ເດ້ນີ້. ອາຍຍັງເຮີ້ຍ ບໍ່ໄດ້. ຮ້ອນ ຮ້ອນເດ້ເຮີ້ຍ. ອັນນີ້ເຂົ້າໃໝ່ເຂົ້າໄຮ່ບໍ່ລະ? ໂດຍ. ຕຳບໍ່ນາງ? ຕຳເອົາແມ່ນບໍ່? ຕຳເອົາ. ອັນນີ້ຕຳເອົາເນາະຫຼ້າເນາະ. ຄັນສີນີ້ມັນຊິຂາວເນາະ ແຕ່ລຸງຊິມັກແບບນີ້ຫຼາຍກວ່າ ພີ່ນ້ອງເອີຍ ສີມັນແດງໆແບບນີ້. ຄັນໜຶ້ງໃຫ້ໃໝ່ໆແຫຼະ ລົດຊາດມັນກະຊິແຊບກວ່າ. ຄັນປະໄວ້ດົນແລ້ວ ເອົາແລ້ວບາດນີ້ ແຂງແລ້ວບາດນີ້. ໂດຍ. ປີ້ນແມ່ເຮີ້ຍ ບໍ່ປີ້ນບໍ່? ປີ້ນເຂົ້າເປັນຢູ່ບໍ່ເຮີ້ຍ? ໄດ້. ໄດ້ຢູ່ເນາະ. ນີ້ລະ ເບິ່ງພີ່ນ້ອງເອີຍ. ໂກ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 . ເຮີ້ຍ ບັກຫຼ້າ ຊື່ຫຍັງກໍລູກເຈົ້ານາງ? ພາລັກ. ນ້ອງພາລັກ. ໂດຍ. ກິນແລ້ວບໍ່ເຂົ້າແລງນະເຈົ້ານະ? ລຸງຂໍອະນຸຍາດກິນກ່ອນເດີນີ້ເດີ. ເຮີ ເດີ ປິດໄວ້ລະ ປິດໄວ້ ປິດໄວ້ ຈັກໜ່ອຍມັນຊິບໍ່ສຸກ ຈັກໜ່ອຍມັນຊິແຂງ. ນີ້ພີ່ນ້ອງເອີຍ ລົດຊາດນີ້ ຄັນເຮົາກິນຕອນມັນທັນໄດ້ເຢັນນີ້ ມັນກະຊິອອກມັນໆ ຫອມໆ. ຄັນເວລາມັນເຢັນແລ້ວກະ ມັນຊິມັນໆ ແຂງໆ ບາດນີ້. ຄືເຂົ້າບໍ່ໄດ້ຖືກປຸຍເນາະຫຼ້າເນາະ. ໂດຍ. ເຂົ້າທຳມະຊາດ. ບໍ່ໄດ້ໃສ່ປຸຍ ທຳມະຊາດ ແບບຢູ່ພູຢູ່ເຂົາເດ້ແຫຼະພີ່ນ້ອງເອີຍ ແບບວ່າປູກແບບນີ້. ຫ້າງບ້ານໂຕກໍປູກແບບນີ້ບໍ່ນາງ? ໂດຍ. ໄດ້ມາແລ້ວກໍມາຕຳເນາະ. ໂດຍ. ບ້ານນ້ອງແຮງເຕັກເດ້ ໄຟຟ້າມີຢູ່ບໍ່? ບໍ່ມີ. ໄຟຟ້າບໍ່ມີ. ໄຟຟ້າບໍ່ມີ ໂຮງສີບໍ່ມີ ມີແຕ່ຕຳເອົາຢ່າງດຽວ. ໂດຍ. ແບບນັ້ນແຮງຄັກເດ້ເຮີ້ຍເນາະ. ແຕ່ວ່າຕອນເຊົ້ານີ້ຕ້ອງຕຳ ຕອນແລງກໍຕຳບໍ່ລະ ຫຼືວ່າຕຳແຕ່ຕອນເຊົ້າຢ່າງດຽວ? ຕອນເຊົ້າກໍຕຳ ຕອນແລງກໍຕຳ. ເອົາ ມີແຕ່ວ່າພໍດີລະ ລຸງຊື້ລາບມາຝາກຢູ່ ມີແຕ່ກິນເຂົ້າແລ້ວກໍນອນເທົ່ານັ້ນເນາະຫຼ້າເນາະ. ເອົາ ພີ່ນ້ອງເອີຍ ໂຕນີ້ກໍເລື່ອງຊື້ເລກຊື້ຫວຍນີ້ກໍບໍ່ຢາກໃຫ້ພີ່ນ້ອງຄຽດຫຼາຍໆ ເພາະວ່າເຮົາກໍຄືສ່ຽງໂຊກສ່ຽງດວງຫັ້ນແຫຼະ ເວລາມັນຖືກກໍດີ ຄັນມັນບໍ່ຖືກກໍບໍ່ຕ້ອງເສຍໃຈ ເພາະວ່າມັນເປັນເລື່ອງທຳມະຊາດ ກົດເກນຂອງມັນຢູ່ແລ້ວ ອັນນີ້ນະ. ໂອ້ ຄັນມັນຖືກຕະຫຼອດໆນີ້ກໍ ບັກຫຼ້າຄືຊິບໍ່ໄດ້ໄປແກ່ກ້ວຍດອກ ລອບໜຶ່ງອັນວ່າ 60 ພັນເນາະ ຫາມເນາະ. ອາທິດໜຶ່ງອອກສາມເທື່ອພຸ້ນ ນຳມາແຕ່ລະອາທິດນີ້ກໍພໍແຮງແລ້ວ. ໂອເຄ ມີແຕ່ວ່າແຕ່ລຸງຊິເມືອເລີຍຊັ້ນເດີນະເດີ. ໂດຍ ໂດຍ ເອົາ ຢູ່ດີມີແຮງເດີ ສະບາຍດີເດີຊັ້ນເດີ. ໂດຍ ໂດຍ ພີ່ນ້ອງເອີຍ ມື້ອື່ນຫຼາຍຄູ່ຫຼາຍຄົນ ທີມງານກໍວ່າຊິຂຶ້ນມາຢູ່ ວ່າຊິມາເຈາະນ້ຳໃຫ້ນ້ອງຫົວ ແລ້ວກໍຊິມາຊື້ທີ່ໃຫ້ບັກຫຼ້າເພິ່ນ ແລ້ວກໍຕໍ່ໄປກໍລຸ້ນກັນອີກວ່າຊິມີຫຍັງຕໍ່ ເຮັດເຮືອນເຮັດຊານໃຫ້ນ້ອງເພິ່ນບໍ່ ຫຼືວ່າແນວໃດກໍຕາມແຕ່ ບໍ່ໃຫຍ່ໄດ້ຫຼັງສ່ຳນີ້ກໍເອົານະເນາະຫຼ້າເນາະ. ພໍໄດ້ຢູ່ ໃຄກວ່າກະຕູບນ້ອຍເຮົາຢູ່ເດ້ເນາະເຮີ້ຍເນາະ. ກະຕູບນ້ອຍນີ້ກໍພໍຢູ່ຢູ່ດອກຍາມນີ້ພີ່ນ້ອງເອີຍ. ຍາມໜາວເຂົ້າມານີ້ກໍປາໂທ້ ຫາໝ່ອງຊົນຊົນບໍ່ເປັນພຸ້ນແຫຼະ ໜາວ ເຢັນຮອດຕັບຮອດໄຕພຸ້ນແຫຼະ ຍາມໜາວ. ຈັກໜ້ອຍກໍມາແລ້ວນີ້ ໜ້າໜາວເນາະຫຼ້າເນາະ. ໂດຍ. ພີ່ນ້ອງເອີຍ ມາກັບບ່າວລາຍສອງຄົນ ເມືອເດີ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍເນາະ ສຳລັບຄລິບນີ້ກະມາຢ້ຽມບັກຫຼ້າເພິ່ນ ຍາມອັນວ່າແລງໆ. ອ້າຍເຈົ້າໄປໃສເຈືອງ? ໂອ້ ຢູ່ນີ້ບໍ່ມີຄົນຢູ່ແລ້ວບັດນີ້. ອໍ ໂດຍ ໂດຍ. ເອົາເນາະພີ່ນ້ອງເນາະ ການເລີກການລາ ການປະການຮ້າງນີ້ກໍເປັນເລື່ອງປົກກະຕິຂອງທຳມະຊາດຂອງມະນຸດ ຄົນເດີນດິນຄືເຮົານີ້ເນາະພີ່ນ້ອງເນາະ. ແນວໃດກໍຕາມແຕ່ ມີແຕ່ໃຫ້ກຳລັງແຮງໃຈກັນ ລ້ຽງລູກລ້ຽງເຕົ້າຊ່ອຍກັນເນາະ. ເອົາ ສຳລັບຄລິບນີ້ຂອບຄຸນຂອບຄຸນ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.